ສະບາຍດີຕອນເຊົ້າພີ່ນ້ອງ. ມື້ນີ້ກະພາພີ່ນ້ອງມາເບິ່ງເນາະ ຈາກຄລິບມື້ກ່ອນທີ່ວ່າເຮົາລົງເນາະ ກະຄືວ່າຊິມາແນະນຳກ່ຽວກັບວ່າຈິ້ງຫຼີດນີ້ເພິ່ນກິນພືດປະເພດໃດແດ່ເນາະ. ມື້ຄລິບກ່ອນເຮົາກໍລົງໄປໃຫ້ເບິ່ງແລ້ວ ສຳລັບໃບມັນຕົ້ນເນາະ. ສຳລັບຄລິບນີ້ມານຳສະເໜີເປັນໃບກ້ວຍ ແລ້ວກະເປັນຫຍ້າເນາະພີ່ນ້ອງ ຫຍ້າຫວານ ຫຼືວ່າຫຍ້າເນເປຍ ຫຍ້າອີ່ຫຍັງກໍໄດ້ເນາະ ພວກຫຍ້າຫວານ ເນເປຍ ພວກອັນນີ້ ພວກຫຍ້າທີ່ເຮົາປູກລ້ຽງງົວລ້ຽງຄວາຍ ທ້າຍເຂື່ອນຈັກກະພັດ ກະຖືວ່າໄດ້ເບິດເນາະ ເປັນຫຍ້າອ່ອນໆນີ້ ເຫັນບໍ່ ເພິ່ນຊິມັກກິນ. ໃບຕອງ ໃບຕອງກ້ວຍເດີ ໃບຕອງກ້ວຍກິນໄດ້. ອັນນີ້ນີ້ຄືຈິ້ງຫຼີດຍັງນ້ອຍພີ່ນ້ອງ ຖ້າຈິ້ງຫຼີດໃຫຍ່ ຖ້າມັນໃຫຍ່ກວ່ານີ້ນີ້ ຄືເຮົາເອົາເຂົ້າໄປຄາວດຽວ ກິນກ້ຽງ ກິນທັງກ້ານທັງໃບເລີຍເດ້ ກິນທັງກ້ານທັງໃບ. ຖືວ່າລ້ຽງຈິ້ງຫຼີດກະມີອາຫານເສີມຫຼາຍເນາະ ຖ້າຢູ່ບ້ານນອກເຮົາ ມີອາຫານເສີມຫຼາຍ ເປັນການຫຼຸດຕົ້ນທຶນໃນການລ້ຽງຂອງເຮົາເນາະ ທີ່ຫາໄດ້ຈາກທຳມະຊາດ ຫຼືວ່າປູກເອົາເອງເນາະ. ສຳລັບຫຍ້າເຮົາກະຊິປູກໄວ້. ມື້ນີ້ກະບໍ່ມີຫຍັງຫຼາຍເນາະ ຄືຕໍ່ຈາກຄລິບກ່ອນ. ມື້ນີ້ພາມາຮູ້ກ່ຽວກັບຫຍ້າເນາະ ອາຫານຈິ້ງຫຼີດ ເປັນອາຫານຈິ້ງຫຼີດປະເພດໜຶ່ງທີ່ຈິ້ງຫຼີດສາມາດກິນໄດ້ ຫຍ້າຫວານ. ບໍ່ວ່າຊິເປັນຫຍ້າຫວານອິດສະຣາເອວ ຫຍ້າເນເປຍ ທ້າຍເຂື່ອນຈັກກະພັດ ໄດ້ເບິດເນາະພີ່ນ້ອງ ມີຕົວໃດກໍໄດ້. ຖ້າຫາກທ່ານໃດຢາກປູກໄວ້ເນາະ ຫຼືວ່າຍັງບໍ່ທັນມີແນວພັນ ກໍສາມາດສັ່ງນຳເຮົາໄດ້ເດີ ທັງຫຍ້າຫວານອິດສະຣາເອວ ເນເປຍ ທ້າຍເຂື່ອນຈັກກະພັດ ຖືວ່າເຮົາມີພໍໄດ້ສົ່ງໃຫ້ພີ່ໃຫ້ນ້ອງປູກໄວ້ເນາະ ພໍໄດ້ລ້ຽງຈິ້ງຫຼີດ. ສຳລັບມືໃໝ່ທີ່ຢາກລ້ຽງໄວ້ຢູ່ໄວ້ກິນ ຫຼືວ່າຢາກລ້ຽງໄວ້ຂາຍກໍໄດ້ພີ່ນ້ອງ. ຖ້າບໍ່ເຂົ້າໃຈ ຫຼືວ່າລ້ຽງບໍ່ເປັນ ກໍສາມາດຕິດຕໍ່ເຂົ້າມາສອບຖາມຮຽນຮູ້ນຳໄດ້ເນາະ. ໃຫ້ຄຳປຶກສາຟຣີພີ່ນ້ອງ ໃຫ້ຄຳປຶກສາຟຣີ ຊ່ອຍໆກັນສ້າງອາຊີບ ສ້າງຢູ່ຫາກິນ. ສຳລັບຄລິບນີ້ກະມີສ່ຳນີ້ເນາະພີ່ນ້ອງ ຕິດຕາມກັນໃນ EP ຕໍ່ໄປ. ສຳລັບຄລິບນີ້ກະຂໍຈົບໄວ້ສ່ຳນີ້ເນາະ. ເຫັນບໍ່ ຄອກເຮົາກໍຊິປິດຝາປະມານນີ້. ປິດຝານີ້ຄືກັນຂີ້ກ້ຽມເດີ ກັນຂີ້ກ້ຽມເຂົ້າ.